ນີ້ ເປັນແບບນີ້ເລີຍພີ່ນ້ອງ. ກໍຄືຫີນໂຕນີ້ ເຮົາເບິ່ງຄ້າຍໆກັບລີ້ນຄົນເນາະ ແຕ່ວ່າຫັກແລ້ວພີ່ນ້ອງ. ສາເຫດທີ່ຫັກກໍຄືເລື່ອງມັນເປັນຕຳນານນີ້ພີ່ນ້ອງ ເລື່ອງຫີນໂຕນີ້ ແບບວ່າຄົນສະໄໝບູຮານເນາະ ເມື່ອຫຼາຍປີກ່ອນ ເຂົາຖືກຈັບເຂົ້າຄຸກພຸ້ນຢູ່ວຽງຈັນພີ່ນ້ອງ ແຕ່ວ່າເພິ່ນຢູ່ວຽງຈັນ ແລ້ວກະນ້ຳໂຕນີ້ມັນໄຫຼມາໄຫຼຜ່ານ ແລ້ວກະສຽງມັນຕົກມາ ສຽງດັງຈົນຮອດວຽງຈັນນະພີ່ນ້ອງ. ບັດນີ້ພວກຝຣັ່ງ ຈັກຝຣັ່ງຈັກປະເທດໃດ ເຂົາມາຕັດອອກໂຕນີ້ເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ຂ້ອຍກະຢູ່ທີ່ແກ້ງລີນເນາະ ແກ້ງລີນກໍຄືສີລະນອງນີ້ແຫຼະພີ່ນ້ອງເອີຍ. ແຕ່ຕອນນີ້ຂ້ອຍຊິພາພໍ່ແມ່ພີ່ນ້ອງມາຮັບຊົມນຳກັນ ກໍຄືເຂົາເອີ້ນວ່າແກ້ງລີນ ມັນເປັນຫີນພີ່ນ້ອງ ແຕ່ວ່າສະໄຕມັນກໍຄືແບບລີ້ນຄົນເຮົາແຫຼະ. ຕອນນີ້ຊິພາພໍ່ແມ່ພີ່ນ້ອງມາເບິ່ງເນາະ ເອົາໄປຮັບຊົມນຳກັນເລີຍພີ່ນ້ອງເອີຍ. ຕອນນີ້ກໍຄືຂົວ ບໍ່ແມ່ນ ນີ້ກໍຄືເຂື່ອນສີລະນອງເນາະ ໃຕ້ສຸດປະມານ 10 ກິໂລແມັດເລີຍເພື່ອຊິຮອດພີ່ນ້ອງ. ນີ້ກໍຈະເປັນແກ້ງເນາະ ແກ້ງລີນນີ້ແຫຼະ. ຄົນກະເລີ່ມມາຫຼາຍພີ່ນ້ອງ. ຕອນນີ້ຊິພາພໍ່ແມ່ພີ່ນ້ອງມາເບິ່ງນຳກັນ. ມື້ນີ້ກະວັນທີ 6 ເນາະ ວັນທີ 6 ເດືອນ 4 2026 ພີ່ນ້ອງ. ບັນຍາກາດກະປະມານນີ້ແຫຼະພີ່ນ້ອງເອີຍ. ແກ້ງຫັ້ນໜ້າຈະຢູ່ທາງນັ້ນເນາະ ແຖວນັ້ນພີ່ນ້ອງ. ຊິພາພີ່ນ້ອງມາເບິ່ງບັດນີ້. ເອົາ ບັດນີ້ຊິຕັດພາບມາບັນຍາກາດ ມາຮອດມາເຖິງບ່ອນແກ້ງເນາະ. ຕອນນີ້ກໍຮອດແລ້ວພີ່ນ້ອງເອີຍ ເດີນທາງມາແຕ່ພຸ້ນ ປະມານ 5 ນາທີນີ້ແຫຼະເພື່ອຊິຮອດ. ກໍຄືບ່ອນນີ້ພີ່ນ້ອງ ກໍຄືມັນເປັນລີ້ນເນາະ ນີ້ ເປັນແບບນີ້ເລີຍພີ່ນ້ອງ. ກໍຄືຫີນໂຕນີ້ ເຮົາເບິ່ງຄ້າຍໆກັບລີ້ນຄົນເນາະ ແຕ່ວ່າຫັກແລ້ວພີ່ນ້ອງ. ສາເຫດທີ່ຫັກກໍຄືເລື່ອງມັນເປັນຕຳນານນີ້ພີ່ນ້ອງ ເລື່ອງຫີນໂຕນີ້ ແບບວ່າຄົນສະໄໝບູຮານເນາະ ເມື່ອຫຼາຍປີກ່ອນ ເຂົາຖືກຈັບເຂົ້າຄຸກພຸ້ນຢູ່ວຽງຈັນພີ່ນ້ອງ ແຕ່ວ່າເພິ່ນຢູ່ວຽງຈັນ ແລ້ວກະນ້ຳໂຕນີ້ມັນໄຫຼມາໄຫຼຜ່ານ ແລ້ວກະສຽງມັນຕົກມາ ສຽງດັງຈົນຮອດວຽງຈັນນະພີ່ນ້ອງ. ບັດນີ້ພວກຝຣັ່ງ ຈັກຝຣັ່ງຈັກປະເທດໃດ ເຂົາມາຕັດອອກໂຕນີ້ເນາະ ຕັດອອກລີ້ນໂຕນີ້ພີ່ນ້ອງ. ກໍເລີຍດຽວນີ້ກໍບໍ່ຄ່ອຍມີຊື່ສຽງອີກໂຕນີ້ ບໍ່ຄ່ອຍໄດ້ຍິນສຽງມັນອີກເນາະ ມາຫຼາຍປີພີ່ນ້ອງ. ນີ້ແຫຼະສາເຫດທີ່ເຮັດໃຫ້ແກ້ງລີນຊື່ສຽງພີ່ນ້ອງ ແລ້ວກະຊື່ສຽງເຂົາທ່ອງທ່ຽວອີກພີ່ນ້ອງເອີຍ ເປັນສະຖານທີ່ທ່ອງທ່ຽວ. ຍາວນີ້ປະມານ 2 ແມັດ 2 ແມັດປາຍແຫຼະ. ນີ້ຈຸດທີ່ມັນຫັກພີ່ນ້ອງ ກໍຄືບ່ອນນີ້ແຫຼະ. ຫຼາຍຄົນອາດຍັງບໍ່ທັນຮູ້ເນາະວ່າແກ້ງລີນມັນມີຄວາມໝາຍວ່າແນວໃດ ມັນເກີດຈາກຫຍັງເຂົາຈຶ່ງເອີ້ນວ່າແກ້ງລີນພີ່ນ້ອງ. ກໍຄືບ່ອນນີ້ມັນເປັນແກ້ງເນາະ ເປັນສາຍນ້ຳເຊລະນອງເດ້ພີ່ນ້ອງ. ແຕ່ວ່າບ່ອນນີ້ມັນຄ້າຍໆກັບລີ້ນຄົນ ຕອນນີ້ກະຫັກແລ້ວເນາະ. ບໍ່ຮູ້ວ່າເປັນຝຣັ່ງ ຫຼືວ່າ ປະເທດໃດທີ່ວ່າຕັດໂຕນີ້ເນາະ ຕັດອອກ ເພາະວ່າສຽງມັນດັງໄກຈົນຮອດວຽງຈັນພຸ້ນພີ່ນ້ອງ. ຕອນເດືອນສົງການເພິ່ນກະຈະຫຼິ້ນຢູ່ບ່ອນນັ້ນເນາະ. ອັນນີ້ຂ້ອຍກະໄດ້ຖ່າຍແກ້ງເນາະ ແກ້ງລີນເນາະ ເຊິ່ງເປັນລີນແບບວ່າກ້ອນຫີນນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນຄ້າຍໆກັບລີນຄົນເນາະ. ນີ້ແຫຼະສາເຫດທີ່ເຂົາເອີ້ນວ່າແກ້ງລີນ. ແກ້ງລີນນີ້ກະເປັນຕຳນານເນາະ ເຊິ່ງຢູ່ບ່ອນນັ້ນກະເປັນຕົ້ນໝາກໄຮພີ່ນ້ອງ. ອີກຢ່າງໜຶ່ງກໍຄືຕົ້ນໝາກໄຮນີ້ແຫຼະ ເປັນຕົ້ນທີ່ໃຫຍ່ທີ່ສຸດເນາະ ຂະໜາດປະມານສ່ຳເຮືອນນີ້ແຫຼະ ໃຫຍ່ ສູງປະມານ 500 ແມັດເນາະ ສູງປະມານ 500 ແມັດ. ຫຼືວ່າຄົນທີ່ຢູ່ໃນວຽງຈັນ ຄົນທີ່ໄປເຮັດງານທີ່ຮອດບ້ານເນາະ ເພິ່ນຢູ່ວຽງຈັນກໍຍັງເຫັນນະພີ່ນ້ອງ ຍອດຕົ້ນໝາກໄຮນີ້ ວ່າມັນສູງເນາະ ແຕ່ຕອນນີ້ມັນຖືກຕັດແລ້ວ ບໍ່ຮູ້ວ່າເປັນຄົນປະເທດໃດເຂົ້າມາຕັດເນາະ. ເລື່ອງນີ້ມັນເປັນເລື່ອງເລົ່າເນາະ ຂ້ອຍກະບໍ່ໄດ້ແຕ່ງຂຶ້ນ ມັນເປັນເລື່ອງຈິງນີ້ເນາະ. ພຸ້ນ ມາ ຊິເບິ່ງເປີດກ້ອງໜ້າ ພຸ້ນ ຢູ່ບ່ອນນັ້ນແຫຼະພີ່ນ້ອງ ຕົ້ນໄມ້ທີ່ວ່າໃຫຍ່ທີ່ສຸດ ແຕ່ວ່າຕອນນີ້ຖືກຕັດແລ້ວເນາະ. ຝັ່ງນີ້ກໍຄື ຝັ່ງນີ້ກໍເປັນໝູ່ບ້ານແກ້ງລີນ ແລ້ວກະລຸ່ມສຸດແມ່ນເຂື່ອນເນາະ ເຂື່ອນສີລະນອງ ແຕ່ວ່າຕົ້ນໝາກໄຮກໍຈະຢູ່ກາງບ່ອນນີ້ເລີຍເນາະ. ສູງປະມານ 500 ແມັດນີ້ແຫຼະພີ່ນ້ອງ. ຄົນທີ່ໄປເຮັດງານຢູ່ວຽງຈັນ ເພິ່ນເຫັນກະຄິດຮອດບ້ານ ເພາະວ່າເປັນຕົ້ນໝາກໄຮທີ່ສູງທີ່ສຸດ. ໂອ້ ຊິຂ້າມໄປແນວໃດບັດນີ້? ຕອນນີ້ກະຊິເດີນທາງໄປຫາບ່ອນຈອດລົດອີກເນາະ. ໂອ້ ກ້ອນຫີນເປັນຮູເປັນຮູ ເພາະວ່ານ້ຳເຈາະເນາະ ຜ່ານການເຈາະຂອງນ້ຳ. ຕົ້ນໝາກໄຮທີ່ວ່າສູງທີ່ສຸດຢູ່ບ່ອນນັ້ນພີ່ນ້ອງ ຢູ່ບ່ອນກາງຫັ້ນ. ຂ້ອຍກະບໍ່ເຄີຍເຫັນ ແຕ່ວ່າໄດ້ຍິນເຂົາເຈົ້າເວົ້າ ເຂົາເຈົ້າເລົ່າເນາະ. ຍັງອີກເລື່ອງໜຶ່ງຢູ່ພີ່ນ້ອງ ແຕ່ວ່າຂ້ອຍບໍ່ທັນໄດ້ບອກ ບໍ່ທັນໄດ້ເລົ່າເນາະ. ຂ້ອຍຊິມາເລົ່າແບບວ່າ EP 2 ພີ່ນ້ອງ. ຖ້າວ່າໃຜທີ່ຕິດຕາມແລ້ວກະຮັບຊົມ ຂ້ອຍຊິເຮັດຄລິບລາຍລະອຽດທັງໝົດເນາະ ກ່ຽວກັບການເລື່ອງເລົ່າຂອງແກ້ງລີນນີ້ພີ່ນ້ອງ. ຫຼາຍຄົນອາດຍັງບໍ່ຮູ້ເນາະ ແຕ່ວ່າເຄີຍເຫັນ ເຄີຍໄດ້ໄປ ແຕ່ວ່າບໍ່ໄດ້ຮູ້ຊັດເຈນວ່າແກ້ງລີນມັນໝາຍຄວາມວ່າແນວໃດເນາະ. EP 2 ຫຼືວ່າຕອນຕໍ່ໄປ ຂ້ອຍຊິມາເລົ່າໃຫ້ພີ່ນ້ອງລາຍລະອຽດເລີຍເນາະ. ເອົາ ຕອນນີ້ກະຊິພາພີ່ນ້ອງມາເບິ່ງບັນຍາກາດຢູ່ແກ້ງລີນພີ່ນ້ອງ. ນີ້ກໍຄືສາຍນ້ຳເຊລະນອງນີ້ພີ່ນ້ອງເອີຍ. ປາເຂື່ອນເຊລະນອງນີ້ໂຄດຫຼາຍພີ່ນ້ອງ ໃສ່ມອງນີ້ຖືກເດ້. ຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ. ເອົາ ຂໍຂອບອົກຂອບໃຈທີ່ເຂົ້າມາຮັບຊົມພີ່ນ້ອງ. ຢ່າລືມຝາກກົດຕິດຕາມເດີພີ່ນ້ອງ ເພື່ອຮັບຊົມຄລິບຕໍ່ໄປ. ເຈີກັນຄລິບໜ້າພີ່ນ້ອງ. ບາຍບາຍ.